ສອງຄຳຖາມທີ່ຈະເຮັດໃຫ້ຝັນຂອງທ່ານເປັນຈິງ. ໜຶ່ງ, ຄວາມຝັນຂອງທ່ານແມ່ນຫຍັງ? ໃນນີ້ເນາະ ຂ້າພະເຈົ້າຢາກຂະຫຍາຍຄວາມ ກໍຄືແມ່ນທ່ານຝັນຫຍັງໄວ້ເນາະ, ອັນໃດທີ່ວ່າທ່ານປາດຖະໜາ ເພິ່ງທີ່ຈະມີເນາະ, ເພິ່ງທີ່ຈະໄດ້ຮັບ, ເພິ່ງທີ່ຈະປະສົບຜົນສຳເລັດ. ອັນນີ້ສຳຄັນເນາະ, ສຳຄັນບ່ອນທີ່ວ່າ ຖ້າຫາກທ່ານຮູ້ແລ້ວວ່າສິ່ງທີ່ທ່ານຝັນເນາະ ມັນແມ່ນຫຍັງ, ມັນຈະຊ່ອຍໃຫ້ທ່ານກ້າວໄປຫາຄຳຖາມທີສອງ ກໍຄືແນວໃດ? ທ່ານຈະເຮັດແນວໃດເພື່ອທ່ານຈະໄດ້ຢູ່ໃນຄວາມຝັນໂຕນັ້ນ? ທ່ານຈະເຮັດແນວໃດໃຫ້ຄວາມຝັນທີ່ທ່ານຝັນເປັນຈິງ? ທ່ານຈະເຮັດແນວໃດໃຫ້ສິ່ງທີ່ທ່ານປາດຖະໜາຢາກສຳເລັດ ໃຫ້ມັນສຳເລັດຜົນ? ຄຳວ່າແນວໃດ ໝາຍເຖິງວິທີການ. ຄຳວ່າແມ່ນຫຍັງ ໝາຍເຖິງສິ່ງທີ່ເຮົາຄິດ, ສິ່ງທີ່ເຮົາຝັນ. ສຳຄັນຫຼາຍວ່າ ສິ່ງທີ່ເຮົາຄິດຈະກ້າວມາຫາສິ່ງທີ່ເຮັດໃຫ້ເຮົາລົງມືປະຕິບັດໄດ້. ຖ້າຫາກວ່າທ່ານຝັນ, ທ່ານປາດຖະໜາ, ແຕ່ທ່ານບໍ່ໄດ້ມີການທີ່ວ່າຈະເຮັດ ຫຼືວ່າຊອກຫາວິທີທາງເພື່ອຈະຫຍັບເຂົ້າໃກ້ເປົ້າໝາຍຂອງທ່ານ, ທ່ານອາດຈະເບິ່ງ ຫຼືວ່າຮັບຂໍ້ມູນຂ່າວສານເນາະວ່າ ໂອເຄ ເຮົາຈະເຮັດແນວໃດ, ມັນມີວິທີໃດແດ່, ມີໃຜເຮັດຫຍັງແດ່. ອັນນັ້ນດີເນາະ. ແນວໃດກໍຕາມ, ຖ້າຫາກວ່າທ່ານບໍ່ເອົາຄວາມຮູ້ເນາະທີ່ທ່ານໄດ້ຮັບ, ສິ່ງທີ່ທ່ານໄດ້ເບິ່ງ, ສິ່ງທີ່ທ່ານມີຢູ່ແລ້ວເນາະ ລົງມາຢູ່ໃນສອງມືນີ້ ກໍຄືລົງມືປະຕິບັດ, ທ່ານກໍຈະບໍ່ມີວັນທີ່ຈະຫຍັບເຂົ້າຫາເປົ້າໝາຍຂອງທ່ານໄດ້. ທ່ານຈະບໍ່ມີວັນທີ່ວ່າຈະສາມາດຫຍັບເຂົ້າໃກ້ສິ່ງທີ່ທ່ານຝັນໄດ້. ໃນທາງກັບກັນເນາະ ຈະເຮັດໃຫ້ທ່ານຫຍັບໄກອອກກວ່າເກົ່າ ເນື່ອງຈາກວ່າຄວາມຢ້ານ, ຢ້ານເຮັດບໍ່ໄດ້, ຢ້ານມີຄູ່ແຂ່ງ, ຢ້ານວ່າເຮັດແລ້ວບໍ່ໄດ້, ມີຄົນເວົ້າໃຫ້, ຢ້ານການຖືກດູຖູກ, ຢ້ານຄວາມລົ້ມເຫຼວ, ຢ້ານວ່າຕົວເອງຊິຮັບບໍ່ໄດ້. ສິ່ງເຫຼົ່ານີ້ເນາະ ມັນຈະເກີດຂຶ້ນໃນຄວາມຄິດຂອງເຮົາ ທັງທີ່ເຮົາຍັງບໍ່ທັນໄດ້ລົງມືທຳ ຫຼືວ່າລົງມືປະຕິບັດ. ທ່ານບໍ່ແມ່ນຄົນດຽວທີ່ຮູ້ສຶກແບບນັ້ນ. ທ່ານບໍ່ແມ່ນຄົນທຳອິດທີ່ຮູ້ສຶກແບບນັ້ນ. ຫຼາຍຄົນກໍຮູ້ສຶກແບບນັ້ນ. ແຕ່ຖ້າຫາກວ່າທ່ານປ່ຽນ ຫຼືວ່າປັບຈາກການຄິດ ລົງມືປະຕິບັດເທື່ອລະເລັກເທື່ອລະໜ້ອຍ, ທ່ານກໍຈະຫຍັບເຂົ້າໃກ້ເປົ້າໝາຍຂອງທ່ານເທື່ອລະເລັກເທື່ອລະໜ້ອຍ. ຄ່ອຍໆໄປເນາະ. ກໍຄືຖ້າສົມມຸດເຮົາເບິ່ງເນາະ ມັນກໍຈະຄ້າຍໆເຮົາຮຽນຂີ່ລົດຖີບ. ເຮົາມີລົດຖີບ, ເຮົາປະໄວ້, ເຮົາເບິ່ງ, ເຮົາຮູ້ວ່າ ໂອເຄ ເຮົາຕ້ອງຂີ່ແນວໃດ. ເຮົາສັງເກດຄົນອື່ນເບິ່ງ, ເຮົາສັງເກດຄົນອື່ນຂີ່. ໂອ້ ເຮົາຄິດວ່າເຮົາໜ້າຈະໄດ້ ຖ້າເຮົາເຮັດແທ້ໆ. ແຕ່ເຮົາບໍ່ຂີ່, ແຕ່ເຮົາບໍ່ລອງ, ເພາະເຮົາຢ້ານວ່າຖ້າເຮົາຂີ່ ເຮົາເຫັນຄົນອື່ນລົ້ມແລ້ວ, ຖ້າເຮົາຂີ່ມັນຕ້ອງລົ້ມ, ຖ້າລົ້ມເຮົາຕ້ອງເຈັບ. ແຕ່ທີ່ຈິງສິ່ງນັ້ນກໍຄືແມ່ນເຮົາຄິດຊື່ໆ. ຄືກັນເນາະທ່ານ, ຄືກັນວ່າສິ່ງທີ່ວ່າເຮົາຝັນ ມັນຈະບໍ່ເກີດຂຶ້ນ ຖ້າເຮົາຍັງເອົາມັນຢູ່ໃນຄວາມຄິດ, ມັນກໍຍັງຈະເປັນຄວາມຝັນແບບນັ້ນ. ແຕ່ຖ້າເມື່ອໃດທີ່ເຮົາຫຍັບ ກໍຄືແນວໃດ? ຄຳຖາມທີສອງ ນັ້ນຈະເຮັດໃຫ້ທ່ານຫຍັບເຂົ້າໃກ້ເປົ້າໝາຍຂອງທ່ານຫຼາຍຂຶ້ນ. ຖ້າທ່ານຮູ້ສຶກວ່າທ່ານຢູ່ຄົນດຽວ, ເປັນຄົນຄົນດຽວທີ່ວ່າພະຍາຍາມໃນສະພາບແວດລ້ອມທີ່ວ່າທ່ານກຳລັງຢູ່, ທ່ານພະຍາຍາມຫາຄົນທີ່ວ່າຈະຊ່ອຍທ່ານ, ພະຍາຍາມຫາຄົນທີ່ວ່າຮູ້ສຶກວ່າເຂົ້າໃຈທ່ານເນາະ, ແລ້ວຄົນຄົນນັ້ນເນາະ ກໍຈະແມ່ນຊ່ອຍໃຫ້ທ່ານສາມາດຫຍັບເຂົ້າໃກ້ເປົ້າໝາຍໄວຂຶ້ນກວ່າເກົ່າ. ເພາະວ່າຫຍັງ? ເພາະວ່າເຂົາເຈົ້າເຄີຍເປັນມາກ່ອນ, ເພາະເຂົາເຈົ້າຮູ້ມາກ່ອນແລ້ວ, ແລ້ວເຂົາເຈົ້າຈະມີແນວທາງທີ່ຈະຊ່ວຍ, ບໍ່ແມ່ນສະເພາະແຕ່ແນະນຳເນາະ, ແຕ່ວ່າຈະເປັນແນວທາງທີ່ຈະເຮັດໃຫ້ທ່ານຮູ້ວ່າ ໂອເຄ ທ່ານຊິເຮັດແນວໃດ ທ່ານຈະສາມາດປະສົບຜົນສຳເລັດ, ທ່ານຈະເຮັດແນວໃດ ທ່ານຈະສາມາດຫຍັບເຂົ້າໃກ້ເປົ້າໝາຍຂອງທ່ານໃນຮູບແບບຂອງທ່ານ. ຄຳແນະນຳເປັນພຽງຄຳແນະນຳ, ແຕ່ວ່າຮູບແບບຂອງທ່ານແມ່ນທ່ານເປັນຄົນສ້າງເອງ. ແລະ ພົບກັນໃໝ່. ຂ້າພະເຈົ້າ ພາຄິນດາ ຄັນທະວິໄລ. ຂໍໃຫ້ທ່ານໂຊກດີ.